ບັນດາທ່ານແຂກທີ່ມີກຽດ, ໃນຕອນນີ້ຂະບວນຂອງພວກເຮົາກໍໄດ້ປະຈຳທີ່ສູ່ເດີ່ນກິລາຢ່າງເປັນທີ່ຮຽບຮ້ອຍແລ້ວ. ຂ້າພະເຈົ້າ ໂສມພາພອນ ສຸວັນນາມ ຂໍອະນຸຍາດດຳເນີນພິທີຢ່າງເປັນທາງການ. ບັນດາທ່ານແຂກທີ່ມີກຽດ, ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້ ຂໍຕ້ອນຮັບບັນດາທ່ານເຂົ້າສູ່ພິທີເປີດການແຂ່ງຂັນກິລາມິດຕະພາບ ລະຫວ່າງລັດວິສາຫະກິດໄຟຟ້າລາວ ແລະ ການໄຟຟ້າຝ່າຍຜະລິດແຫ່ງປະເທດໄທ ປະຈຳປີ 2025. ແລະ ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ກ່ອນອື່ນຕ້ອງຮຽນທ່ານ ສຸກສະຫວາດ ໂສສຸພັນ ຮອງຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ແລະ ທັງເປັນຜູ້ອຳນວຍການໃຫຍ່ຂອງບໍລິສັດຜະລິດໄຟຟ້າລາວມະຫາຊົນ ພ້ອມດ້ວຍຄະນະ ກໍໄດ້ໃຫ້ກຽດເຂົ້າຮ່ວມ ຂໍຊົມເຊີຍ. ສະແດງຄວາມຍິນດີຕ້ອນຮັບທ່ານ ວິລະພອນ ວິສຸນະລາດ ຜູ້ອຳນວຍການໃຫຍ່ບໍລິສັດນ້ຳງື່ມ 3 ພາວເວີ ຈຳກັດ ກໍໄດ້ໃຫ້ກຽດເຂົ້າຮ່ວມ ຂໍຊົມເຊີຍ. ສະແດງຄວາມຍິນດີຕ້ອນຮັບທ່ານ ວໍລະວັດ ຊັດແຖມ ຜູ້ຊ່ວຍຜູ້ວ່າການປະຕິບັດການຄວບຄຸມລະບົບການໄຟຟ້າຝ່າຍຜະລິດແຫ່ງປະເທດໄທ ກໍໄດ້ໃຫ້ກຽດເຂົ້າຮ່ວມ ຂໍຊົມເຊີຍ. ນັບຖືຮັກແພງມາຍັງບັນດາທ່ານແຂກທີ່ມີກຽດທຸກທ່ານ, ທ່ານຍິງ, ທ່ານຊາຍ, ພ້ອມດ້ວຍນັກກິລາທີ່ເຂົ້າຮ່ວມການແຂ່ງຂັນກິລາປະເພນີໃນຄັ້ງນີ້ ປະຈຳປີ 2025 ດ້ວຍ. ບັນດາທ່ານແຂກທີ່ມີກຽດ ແລະ ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້ ເພື່ອໃຫ້ພວກເຮົາຮັບຮູ້ກ່ຽວກັບວຽກງານການເຄື່ອນໄຫວກິລາດັ່ງກ່າວ, ຂໍຮຽນເຊີນທ່ານ ວົງດາລາ ສີສະແຫວງສຸກ ຫົວໜ້າຫ້ອງການໄຟຟ້າລາວ ພ້ອມທັງເປັນຄະນະຮັບຜິດຊອບການຈັດງານດັ່ງກ່າວ ຂຶ້ນຜ່ານການລາຍງານກ່ຽວກັບວຽກງານການແຂ່ງຂັນກິລາໃນຄັ້ງນີ້. ຂໍຮຽນເຊີນ.